ຕຸບຕັບ ຕຸບຕັບຢູ່ພີ່ນ້ອງເອີຍ. ໂອ້ ທີມງານສັບໃຫ້. ເກີບໃສ່ບໍ່ໄດ້ເລີຍມື້ນີ້ ຢ້ານມັນມື່ນ. ເຖົ້າເອີຍ ເອົາໂລດເດີ ລູກເຂີຍໝວກຂາວນະ ເອົາແຕ່ໝວກໄດ້ ບໍ່ເອົາຄົນ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເນາະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທຊິພາໄປສັກໄຮ່ພີ່ນ້ອງເອີຍເນາະ. ທີມງານເພິ່ນວ່າຊິພາໄປສັກໄຮ່ຢູ່ໄຮ່ຂອງນ້ອງໆເພິ່ນເນາະພີ່ນ້ອງ. ທີມງານບ່າວຫຼ້າເພິ່ນຊິພາໄປສັກໄຮ່ພີ່ນ້ອງເອີຍເນາະ. ເປັນຈັ່ງໃດກໍໄປຕິດຕາມຊົມກັນເນາະພີ່ນ້ອງເນາະ. ຕອນນີ້ທີມງານກຳລັງຊິເດີນທາງໄປພີ່ນ້ອງເນາະ. ທີມງານເພິ່ນກຳລັງຊິໄປສັກໄຮ່ນຳນ້ອງໆເນາະພີ່ນ້ອງເນາະ. ຍາມແລງໆ ພີ່ນ້ອງ ເພິ່ນວ່າຊິພາທີມງານໄປສັກໄຮ່ພີ່ນ້ອງເອີຍເນາະ. ທີມງານຮ້ອຍອີ່ຫຼີພີ່ນ້ອງ ໄປຕິດຕາມຊົມກັນພີ່ນ້ອງເອີຍ. ເຈົ້າເລີ ຍາເບິນ ເຈົ້າເລີ ຍາເບິນເລີ. ນ້ອງໆເພິ່ນກຳລັງຊິພາໄປພີ່ນ້ອງເອີຍເນາະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄົນສູ່ຄົນເອີຍເນາະ. ມື້ນີ້ກໍຍິນດີ ນີ້ນ້ອງໆເພິ່ນກຳລັງຊິພາທີມງານໄປເນາະພີ່ນ້ອງ. ທີມງານພາໄປເລີຍພີ່ນ້ອງ ໄປ. ບໍ່ໄດ້ ເພິ່ນເມື່ອຍ ເພິ່ນບໍ່ຢາກໄປເດ້ເພິ່ນ. ພາໄປຊັດ ຈະຊັດບໍ່? ຮະ? ຈັດ ຈັດ ຊິສັກໄຮ່ບໍ່? ໂອ້ ຈັດພີ່ນ້ອງ. ທີມງານກຳລັງພາໄປພີ່ນ້ອງ. ທີມງານມື້ນີ້ໄປເບິ່ງນ້ອງໆເພິ່ນສັກໄຮ່ເນາະພີ່ນ້ອງ. ສາວວຽງກັບສາວຫຍັງກ່ອນນີ້? ສາວພອນອາຈານພີ່ນ້ອງເອີຍ. ບ່າວແມັກຢູ່ໃສ? ບ່າວແມັກໄປທາງໜ້າພຸ້ນລະ ບ່າວແມັກ ບ່າວແມັກນຳໜ້າລະພີ່ນ້ອງເອີຍ. ໂອ້ ຕອນນີ້ນ້ອງໆເພິ່ນພາທີມງານ ໄກເດ້ບ່າວໂກຍ ເຮົາຫຼຽວເຫັນຢູ່ ແຕ່ມັນໄກເດ້. ພໍດີໄປຮອດພຸ້ນນະ ສັກໜ້ອຍດຽວກໍ ຄ່ຳແລ້ວ ຊິໄປຫາໃຫ້ຫຍັງ ເນາະ. ທີມງານເພິ່ນພາໄປສັກໄຮ່ພີ່ນ້ອງເອີຍເນາະ. ກະໄປເບິ່ງນ້ອງໆເພິ່ນສັກໄຮ່. ເມື່ອຍຂີ່ລົດແລ້ວຍັງຂຶ້ນພູອີກພີ່ນ້ອງ. ໂອ້ ພີ່ນ້ອງເອີຍ ໄປເບິ່ງວິຖີຊີວິດຂອງສາວພອນກັບສາວວຽງພີ່ນ້ອງເອີຍ. ທີມງານລຸຍ. ອໍ ຕ້ອງມີລະຫັດຕິປະຕູນີ້ ກົດລະຫັດໃຫ້ຖືກເດີ. ກ່ອນຊິໄປຮອດໄຮ່ເພິ່ນ ຕ້ອງໄປກົດລະຫັດຂອງປະຕູກ່ອນນະ. ລະຫັດປະຕູ ໄປ ມີເຈົ້າຂອງເປີດໃຫ້ລະຫັດ. ໂອ້ ຕ້ອງເຈົ້າຂອງເປີດໃຫ້ໄດ໋. ໄປ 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 ພໍແລ້ວ ພໍແລ້ວ. ອໍ ໂຕ ມີລະຫັດຂ້າງໃນພີ່ນ້ອງ. ຕະອາການຍິງກໍເຈົ້າໝົດກອກໄວ້ ເປັນກອກໄວ້. ເປັນຈັ່ງໃດ ມ່ວນຢູ່ບໍ່ນີ້? ສຸດຍອດ ສຸດຍອດເລີຍເນາະ. ສຸດຍອດເລີຍຄັບຜົມ. ບໍ່ໜ້າເຊື່ອວ່າວິຖີຊີວິດຂອງຜູ້ສາວແຖວນີ້ແບບ ຕ້ອງເຮັດໄຮ່ເຮັດສວນເນາະ. ເຮັດໄຮ່ເຮັດສວນ. ໂອ້ ປີນພູປີນຜາ ແບບນີ້ແຫຼະພີ່ນ້ອງເອີຍ. ກິນນ້ຳໃນແຕ່ລະຕິບເລື່ອງມັນງ່າຍ ຕ້ອງອັດຄັນໃນຕິນີ້ ປະຕູນີ້ບໍ່ອັດກໍໄດ້ຕິ? ບໍ່ອັດຕິ? ງົວເພິ່ນເຂົ້າ. ຮະ? ງົວເພິ່ນເຂົ້າ. ເສັ້ນທາງພີ່ນ້ອງເອີຍ ຂຶ້ນພູ ສຸດຍອດອີ່ຫຼີ. ໂອ້ ຂຶ້ນພູຂຶ້ນຜາພີ່ນ້ອງເອີຍ. ໂອ້ ໂອ້ ໂທ້ ໜໍ່ໄມ້ຫຍັງນີ້? ໄມ້ພາ ໄມ້ພາງບໍ່ນີ້? ໄມ້ຊອດຕິ ປ່າໄມ້ຊອດ. ປາໂທ້ ບືນພູພີ່ນ້ອງເອີຍ. ໂຄດໄກເນາະ ເອົາ ໂຄດ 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 ໂຄດໄກເລີຍ. ແບບເຈາະວິຖີຊີວິດ ເລິກເລີຍ ຊົນນະບົດແບບເລິກໆນະຄັບພີ່ນ້ອງເອີຍ ເບິ່ງນຳກັນ. ສຸດຍອດເລີຍພີ່ນ້ອງ. ໄດ້ເມື່ອຍແລ້ວບໍ່? ເປັນໄດມັນ ອຽວບໍ່? ອຽວບໍ່? ອໍ ເມື່ອຍແລ້ວ ອຽວເລີຍ ອຽວເລີຍນ້ອງເພິ່ນ ເພິ່ນພາໄປເພິ່ນເມື່ອຍແລ້ວບັດນີ້. ເມື່ອຍແລ້ວນ້ອງວ່າ. ໂອ້ ຂຶ້ນ ແມ່ນເນາະ. ຍັງໄກບໍ່? ໄກບໍ່ ຫຼືຊິຮອດແລ້ວ? ໃກ້ຊິຮອດແລ້ວເນາະ. ແຕ່ນຳກໍຄືຊິຮອດແລ້ວ ໃກ້ຊິຮອດແລ້ວເນາະ. ເພື່ອຊິຮອດມາເນາະ ຫາຍໃຈແບບເມື່ອຍຄັກ. ເມື່ອຍ ເມື່ອຍ ເມື່ອຍພີ່ນ້ອງເອີຍ. ນ້ອງເພິ່ນກະເມື່ອຍເນາະ. ເບິ່ງໄຮ່ເພິ່ນພີ່ນ້ອງ. ເບິ່ງໄຮ່ນ້ອງພີ່ນ້ອງ ເລິກເປັນພູເລີຍ. ໂອ້ ເປັນພູເປັນຜາພີ່ນ້ອງ. ຍ່າງໄປກ່ອນນ້ອງ. ໄປ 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 ໂອ້ ພາໄປເບິ່ງວິຖີຊີວິດຂອງເພິ່ນເນາະ. ເອົາໄປຖ່າຍ ຂຶ້ນພູຄັກເລີຍເນາະ. ສຸດອະລັງການເນາະ ໄຮ່ເພິ່ນນີ້ຄືແບບສູງ. ໂອ້ໂຕ. ໂອ້ ໄຮ່ພີ່ນ້ອງເອີຍ ພິລຶກອີ່ຫຼີພີ່ນ້ອງເອີຍ. ເປັນພູເລີຍ ເຮັດຢູ່ພູເລີຍພີ່ນ້ອງເອີຍ. ໂອ້ ເພິ່ນປູກກ້ວຍ ເປັນພູເປັນຜາພີ່ນ້ອງເອີຍ. ໂອ້ ເຮັດໄຮ່ນີ້ ຄັ້ງແລກທີ່ໄດ້ມາເຫັນພີ່ນ້ອງ. ໂອ້ ທີມງານເພິ່ນກຳລັງ ແມ່ນຫຍັງ ຢູ່ໃສ? ໂອ້ ພຸ້ນ ເພິ່ນສັກພີ່ນ້ອງ. ໂອ້ ໂອ້ my god ພີ່ນ້ອງ. ໄກ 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 ພີ່ນ້ອງເອີຍ. ໂອ້ ພໍ່ນ້ອງເພິ່ນສັກຢູ່ພູພີ່ນ້ອງເອີຍ. ກ້ວຍນີ້ກ້ວຍປ່າເດ້ພີ່ນ້ອງເອີຍ ເພິ່ນບໍ່ໄດ້ປູກເນາະ ກ້ວຍທຳມະຊາດເນາະ. ນີ້ ບ້ອງເຫຼົ້າຄັບ ກ້ວຍ ກ້ວຍບ້ອງເຫຼົ້າ. ໂອ້ ເປັນຕູບນ້ອຍພີ່ນ້ອງ ຕູບຢູ່ສວນຂອງສາວວຽງເນາະ. ເພິ່ນຊິໄປສັກໄຮ່ ໄປ ແມ່ຈະພາແລ້ວ ໄປ ຈັກໜ້ອຍເພິ່ນຊິວ່າເອົາເດ້. ນ້ອງເພິ່ນເອົາເຂົ້າໃສ່ກະຍັງເນາະ. ຊິຂຶ້ນໄປເບິ່ງຢູ່ບ່ອນເຂົາເຈົ້າສັກໄຮ່ເນາະພີ່ນ້ອງ ນຳໄຮ່ເນາະພີ່ນ້ອງ. ນີ້ ໂອ້ ໄຮ່ບັກກວ້າງໆ ພີ່ນ້ອງເອີຍ. ນັ້ນກໍເປັນທີມງານເພິ່ນຍັງຢູ່ຫັ້ນເນາະ ຢູ່ຕູບພີ່ນ້ອງ. ໂອ້ໂຕ ໂຄດກວ້າງເລີຍພີ່ນ້ອງ. ໂອ້ໂຕ ພີ່ນ້ອງເອີຍ ໂອ້ ມາເບິ່ງໄຮ່ສາວໆ ຢູ່ໃນເຂດຊົນນະບົດເນາະພີ່ນ້ອງ. ນ້ອງເພິ່ນພາອອກມາເບິ່ງໄຮ່ຂອງນ້ອງໆ ເນາະພີ່ນ້ອງ. ໂອ້ ໂຄດກວ້າງເລີຍ ແຕ່ວ່າແປກຢູ່ນີ້ ເຂົາເຈົ້າບໍ່ໄດ້ປູກມັນປູກຫຍັງເນາະພີ່ນ້ອງເນາະ. ມີແຕ່ເຮັດໄຮ່ແລ້ວກະແລ້ວພີ່ນ້ອງເອີຍເນາະ. ເຂົາເຈົ້າຈະບໍ່ປູກມັນ ເພາະວ່າລົດໃຫຍ່ລົດຫຍັງເຂົ້າບໍ່ໄດ້ ພໍ່ຄ້າຊາວຂາຍເຂົາເຂົ້າມາບໍ່ໄດ້ເນາະ ເສັ້ນທາງຍາກພີ່ນ້ອງເອີຍ. ປາດໂທ້ ໂອ້ຍ ຂຶ້ນມາຢູ່ເທິງນະພີ່ນ້ອງເອີຍ. ໂອ້ ເຫັນຢູ່ບໍ່? ເຫັນກັນຢູ່ບໍ່? ເຫັນກັນຢູ່ບໍ່? ໄກຢູ່ພຸ້ນ ຈົນນ້ອຍໆ ໜຶ່ງພີ່ນ້ອງເຫັນກັນ ເປັນພູເປັນຫຍັງພີ່ນ້ອງ ເຂົາເຈົ້າເຮັດໄຮ່ເນາະ ເພາະວ່າປະຊາຊົນຢູ່ໃນເຂດໝູ່ບ້ານນີ້ ຈະບໍ່ມີວຽກເຮັດງານທຳເນາະພີ່ນ້ອງເນາະ ອາໄສແຕ່ເຮັດໄຮ່ພີ່ນ້ອງເນາະ ແລ້ວກະຮັບຈ້າງຄົນຈີນພີ່ນ້ອງເອີຍເນາະ. ໂອ້ ຂຶ້ນເທິງພຸ້ນ ສັງເກດເບິ່ງກໍຮູ້ແລ້ວວ່າພູສ່ຳໃດພີ່ນ້ອງເອີຍ. ເພື່ອຊິຂຶ້ນຮອດ ເພື່ອຊິຂຶ້ນຮອດໝ່ອງທີ່ພໍ່ເພິ່ນສັກ ຍາກ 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 ພີ່ນ້ອງເອີຍ. ເວົ້າບໍ່ຖືກ ເພື່ອຊິຂຶ້ນຮອດພຸ້ນກໍພໍແຮງພີ່ນ້ອງເອີຍ. ໂອ້ ໄກ ໄກພີ່ນ້ອງເອີຍ. ໂອ້ ຊິຂຶ້ນໄປສັກຢູ່ເທິງ. ບ່າວກ້ວຍໃນລູກເຂີຍ ເປັນໃດ ໄຫວຢູ່ບໍ່? ມາເຮັດໄຮ່ຢູ່ນີ້ໄຫວຢູ່ບໍ່? ສູ້ໆ ສະເພາະມື້ດຽວເດີ ສູ້ນະ. ມື້ໜ້າບໍ່ໄຫວແລ້ວ ມື້ໜ້າບໍ່ໄຫວແລ້ວ. ໂອ້ ມື້ໜ້າບໍ່ໄຫວແລ້ວພຸ້ນນະ. ສະເພາະມື້ນີ້ແຫຼະ ສູ້ໆ ມື້ນີ້ແຫຼະ. ສູ້ແຕ່ມື້ດຽວພີ່ນ້ອງ. ຍັງບໍ່ຮອດຈຸດໝາຍປາຍທາງພຸ້ນ ຈຸດໝາຍປາຍທາງ ຂຶ້ນເທິງເລີຍເນາະບັດນີ້. ອໍ ໂຕ ໂອ້ ພີ່ນ້ອງ ໂອ້ຍ ຍາກແຮງເລີຍພີ່ນ້ອງເອີຍ. ໂອ້ ອໍ ໂຕ ພີ່ນ້ອງເອີຍ ຂຶ້ນມາ ຂຶ້ນເລີຍ ສູງ ສູງ ພີ່ນ້ອງເອີຍ. ບໍ່ແມ່ນທຳມະດາພີ່ນ້ອງເອີຍ. ໂອ້ ຂຶ້ນມາ ແຕ່ວ່າສຳລັບເຮົານະ ຖືວ່າໂອເຄຢູ່ ໄດ້ເລື່ອງສ່ຳນີ້ນະ. ກະເລື່ອງເມື່ອຍນະ ເມື່ອຍຢູ່ແລ້ວເນາະ ແຕ່ວ່າໂອເຄຢູ່ ໄຫວຢູ່ ໄຫວຢູ່. ຈັກມື້ລະສັກໄຮ່ນີ້? ສອງມື້ ສາມມື້ ສາມມື້ລະ. ໂອ້ ທາງພຸ້ນແລ້ວ ແລ້ວຕິ ທາງພຸ້ນນະ? ແລ້ວ ແລ້ວ. ເບື້ອງນີ້ໝົດແລ້ວເນາະ ຄາຫ້ອງນີ້ຕິ? ຍັງເບື້ອງນັ້ນ ຍັງກັນຍັງເນາະ. ເພື່ອຊິແລ້ວນີ້ພໍແຮງເລີຍເນາະ. ຮອດ 10 ປາຍມື້. ໂອ້ ບໍ່ໄດ້ເອົາແຮງກັນເນາະແຖວນີ້ເນາະ. ຄັນຝົນຕົກໃຫ້ເດ້. ບໍ່ໄດ້ເອົາແຮງຊ່ວຍກັນບໍ່? ບໍ່. ໂອ້ ຜູ້ດຽວເລີຍ. ໂອ້ ເກ່ງ ເກ່ງ ມານະ ຂຶ້ນມາ ຂຶ້ນມາ. ເກ່ງ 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 ເກ່ງ. ຂຶ້ນມາ ຂຶ້ນມາ. ໜ້າຕາເດີ. ເອົາ ເອົາ ເອົາເລີຍ ເອົາເລີຍ. ໂອ້ ຖ້າບໍ່ໃສ່ໂລ່ນີ້ບໍ່ໄດ້ເລີຍເນາະ. ພໍ່ເພິ່ນສັກໃຫ້ພີ່ນ້ອງ ສັກກໍສັກຄົນດຽວເລີຍນະພໍ່ເນາະ. ຜູ້ດຽວ. ນີ້ແຫຼະ ໂອ້ ຢ່າຫ້າວ ຢ່າຫ້າວ. ເອົາ ເອົາ. ທາງນີ້ບໍ່ແມ່ນຮອດເປັນເດືອນ ເພາະວ່າທາງນີ້ ບໍ່ຮອດ 10 ມື້ທາງ. ໂອ້ 10 ມື້ 10 ມື້ແລ້ວ. ກວ້າງໆ ພີ່ນ້ອງເອີຍ. ປໍ ໃຫ້ບ່າວລາວຈັດການ. ເຮັກຕາປາຍພຸ້ນເດ້ນີ້. ເອົາ ໂອ້ ພີ່ນ້ອງເອີຍ. ບັດນີ້ຂຶ້ນມາຮອດ ໄດ້ເນາະ. ໄມ້ເກີນໃຫ້ອັດຕາປາຍ. ໄດ້ເດ້ 2 ເຮັກຕານີ້ ເບື້ອງນີ້ກໍໄດ້ແລ້ວເຮັກຕາໜຶ່ງ. ເບື້ອງນັ້ນບໍ່ແມ່ນຕິ? ອອກແລ້ວພີ່ນ້ອງ ເພື່ອຊິຂຶ້ນຮອດໝ່ອງທີ່ພໍ່ເພິ່ນສັກເຂົ້າເນາະ ສັກໄຮ່ເນາະ. ເມື່ອຍບໍ່? ຢຽບບໍ່? ຢຽບແຮງເນາະ. ພີ່ນ້ອງເອີຍ ນ້ອງໆ ເພິ່ນກໍຍ່າງຂຶ້ນມາກໍເມື່ອຍເດ້ເນາະ ຂຶ້ນພູພີ່ນ້ອງເອີຍ. ໂອ້ ເພາະມັນເປັນພູພີ່ນ້ອງເອີຍ. ສ່ຳນີ້ນະຖືວ່າໂອເຄຢູ່ເນາະ ໄທບ້ານນອກເນາະ ເພາະວ່າອາຊີບເຮົາ ກວ້າງແຮງເດ້ເນາະ. ໄດ້ຢູ່ບໍ່? ດຽວລະເມືອມຈັດເດ້ບາດໄງ. ພີ່ນ້ອງເອີຍ ໂຄດກວ້າງເລີຍໄຮ່. ໂອ້ ບ່າວຫຼ້າເພິ່ນເຮັດສຸດຂີດເລີຍ ທີມງານເຮົາ ເຮັດແບບບໍ່ບອກຂ້ອຍເລີຍ ລ້ຳໜ້າຂ້ອຍເລີຍ ບໍ່ໃຫ້ຂ້ອຍຊ່ວຍເລີຍ. ໂອ້ ເປັນເຂີຍໄດ້ບໍ່? ເອີ ໂອ້ ຕູດລົງໄປພຸ້ນ. ພີ່ນ້ອງ ໃຈສະປອດ ອ້າຍໃຈສະປອດ. ພີ່ນ້ອງເອີຍ ໂອ້ ທີມງານຮ້ອຍອີ່ຫຼີ ມາສັກ ໃຫ້ຮຽບຮ້ອຍແລ້ວ ສັກເຂົ້າໃຫ້. ສ່ວນໃນ ກໍເປັນ ທີມງານ ໂອ້ ທີມງານຮ້ອຍອີ່ຫຼີພີ່ນ້ອງ. ວ່າເຮັດແອວແຂງໆ ອ່ອນໆ ແດ່ຈັກໜ່ອຍ ເຮັດ ມັນຈັ່ງຊິເຂົ້າ ກໍຈະບໍ່ເຂົ້າ. ເຮັດແອວນັ້ນແມ່ ໂຍມໄປນຳແມ່ ແອວເບິ່ງນີ້ ແຂງຄືໄມ້ອີ່ຫຍັງນີ້. ຫວານເສື້ອ ທີມງານ ບໍ່ມີລົດຊໍ ບໍ່ມີລົດຊໍ. ຢ່າເຮັດຖີ່ໂພດແມ່ ເອົາຫ່າງໆ ແດ່ ມັນຖີ່ໂພດ ເຂົ້າບໍ່ງາມເດ້. ຈັດການໃຫ້. ມາຊິໂປຣໂມດທີມງານເຮົາບັດນີ້ເນາະ ປາດ ພີ່ນ້ອງ. ບັກໂກຍເພິ່ນ ທີມງານເຮົາເຮັດຈັ່ງໃດເນາະ ຄືວ່າເຮັດງຽບເຫງົາອີ່ຫຼີ. ສູ້ຢ່າງດຽວເດ້. ຢູ່ກັບລູກສາວແມ່ເພິ່ນກໍເຮັດງຽບໆ ອີກ ພີ່ນ້ອງເອີຍ. ໂອ້ ສູ້ສຸດໃຈເພິ່ນວ່າ ສູ້ສຸດໃຈເດ້. ຂໍແຕ່ມີນ້ອງໆ ເພິ່ນຢູ່ໃກ້ໆ ເພິ່ນວ່າບໍ່ເມື່ອຍເລີຍເພິ່ນວ່າ. ໂອ້ ສັກຂຶ້ນພູ ພີ່ນ້ອງ ແມ່ນທຳມະດາພີ່ນ້ອງ. ໂອ້ຍ ຍ່າງອີ່ຫຼີ ມາເບິ່ງວິຖີຊີວິດຂອງເຂົາເຈົ້າຢູ່ໃນເຂດຊົນນະບົດເນາະພີ່ນ້ອງເນາະ. ລຳບາກແຮງອີ່ຫຼີພີ່ນ້ອງ. ໂອ້ ສັງເກດເບິ່ງສັກເຂົ້າໄຮ່ນີ້ລົງພູ ລົງຄ້ອຍນະພີ່ນ້ອງ. ໂອ້ ປາດໂທ້ ເບົາໄດ້ ເມື່ອຍ ເມື່ອຍ ເມື່ອຍພີ່ນ້ອງ. ແມ່ສາວວຽງບໍ່ນີ້ ຈະເປສາວວຽງບໍ່? ເບິ່ງແລ້ວຍົນເຂົ້າ. ເຕະອັນນັ້ນກິນບໍ່? ແມ່ນບໍ່? ເອີ ເມື່ອຍເນາະແມ່ເນາະ. ເມື່ອຍໂອ້. ແມ່ບໍ່ເອົາລູກເຂີຍໄປໄວ້ ອິດລູກເຂີຍໄປໄວ້ ໃຫ້ລູກເຂີຍມາຊ່ວຍ. ໂອ້ ນັບພໍ່ເຖົ້າບອກວ່າມັກລູກ ຢູ່ລຸ່ມພຸ້ນຕຸ ພໍໃຫ້ແລ້ວ ແລ້ວມັກລູກເຂີຍທະຫານ. ຕຸບຕັບຕຸບຕັບຢູ່ພີ່ນ້ອງເອີຍ. ໂອ້ ທີມງານສັກໃຫ້ ເກີບໃສ່ບໍ່ໄດ້ເລີຍມື້ນີ້ ຢ້ານມັນມື່ນ. ພໍ່ເຖົ້າເອີຍ ເອົາໂລດເດີ ລູກເຂີຍໝວກຂາວນະ ເອົາແຕ່ໝວກໄດ້ ບໍ່ເອົາຄົນ. ດ້ວຍຊີວິດອີ່ຫຼີເນາະພີ່ນ້ອງ ຕາກແດດຕາກຝົນ. ແຕ່ລະກະໝໍກີ້ຕະນິກເອີຍເນາະ. ໂອ້ ຕະເບິນຕະປົງ. ເອີຍ ອາຊີບບິຕະບິຕະບິຊາຍນະວຽເຮົາ ເພາະວ່າອາຊີບຫຼັກຄືເຮັດແຕ່ໄຮ່ນີ້ແຫຼະ ບໍ່ມີຢ່າງອື່ນເລີຍເນາະ. ຫຍຸ້ງຍາກອີ່ຫຼີແບບນີ້ ຍອມຮັບຢູ່ພີ່ນ້ອງ ເຮັດແຕ່ໄຮ່ພີ່ນ້ອງ. ປູກມັນກະເພິ່ນບໍ່ຊື້ ຊື້ຢູ່ແຕ່ວ່າບໍ່ຊື້ແລ້ວ ຊ້ຳບໍ່ຊື້ແລ້ວ ບໍ່ມີລົດເຂົ້າມາຊື້ພີ່ນ້ອງເອີຍ. ໝູ່ບ້ານທີ່ຢູ່ຫ່າງໄກຈາກຕົວເມືອງ ແລ້ວກະອອກໄປທາງພຸ້ນຄືເກົ່າ ວຽງສະລໍຄືເກົ່າ. ພິລຶກອີ່ຫຼີພີ່ນ້ອງເອີຍ. ທີມງານເຮົາເຮັດອີ່ຫຼີພີ່ນ້ອງ. ລຸງແມ່ເພິ່ນນີ້ສັກໃຫ້ ໂອ້ ງ່າຍໆເນາະ ລາວເຮັດ ນຳໃຫ້ ແຕ່ລະກະໝໍກີ້ເບິ່ນ ເບິ່ນບໍ່ ໄປຈິດກະໂດຍ ຫົວແກະຕົ້ນອະໜຶ່ງດອຍລະ ເບິ່ນບໍ່ ບໍ່ເປະ ແຕ່ລະກະໝໍກີ້ເບິ່ນບໍ່ ໄປຈິດ ເຕະ ໂອ້ ອາກາດມັນດີ ມັນໄດ້ອາກາດຝົນຕົກ ຄົນປີກະມັນ ຄັນບໍ່ໄດ້ຕົກມັນແດດນີ້ງາມ ບໍ່ໄດ້ງາມເວີຍ. ສູງສຸດເທົ່າໃດໄດ້ ສູງສຸດແຕ່ລະປີ? ໄດ້ຊ່ຳ 40 50. ເອີ 40 50 ກະສອບກໍໄດ້ເນາະ. ປັນຫຍັງກັບລາວ ລາວບໍ່ໄດ້ຊ່ອຍຫຍັງຈັກດີ ຂ້ອຍນີ້ຊ່ອຍມາພີ້. 89 ກະສອບ. ຢູ່ໃສເຂົາໃຫ້ນີ້? 89. ບໍ່ໄດ້ຂາຍບໍ່ ເທື່ອນີ້ບໍ່ໄດ້ຂາຍບໍ່? ບໍ່ ກົມກິນເຮົາຫຼາຍ ຫຼາຍຄົນ ຫຼາຍຄົນກິນ. ຜູ້ບາງຄົນ ຜູ້ຄົນໜ້ອຍແຕ່ວ່າເຂົ້າຫຼາຍຂາຍເນາະ. ຄົນໜ້ອຍຂາຍ ເຂົາຂາຍໂອ້ຍ. ດີແລ້ວ ກົມກິນ. ມີຫຍັງນີ້ ສັກກ່ຽວໄປກ່ຽວມາເລີຍເນາະ. ກ່ຽວໄປກ່ຽວມາ. ໂອ້ ຈັກຄົນຢູ່ເຮືອນເຈົ້າ? ຫົກ. ໂອ້ ແຕ່ລະປີໄດ້ຊື້ໄດ້ເຂົ້າເນາະ. ເອີ ມັນບໍ່ກຸ້ມຕິເນາະ. ກຸ້ມ ປີກະຊື້ ປີກະບໍ່ໄດ້ຊື້. ເອີ ບາງປີຊື້ ບາງປີບໍ່ຊື້. ເອີ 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 ພໍສັກກັບໄປກັບມາພີ່ນ້ອງເອີຍ. ບໍ່ແມ່ນທຳມະດາເດ້ ເພິ່ນສັກໃຫ້ ໂອ້ ຫຍຸ້ງຍາກເລີຍພີ່ນ້ອງເອີຍ. ທີມງານເຮັດອີ່ຫຼີ. ສັ່ນແຮງເດີ ໂຕນີ້ສັ່ນເດີ. ມາພີ່ນ້ອງ ມາສັກໃຫ້ພີ່ນ້ອງເອີຍ. ໂອ້ ຍອມເລີຍ ສັກຢູ່ພູເລີຍ. ບໍ່ໄດ້ເດ້ ບໍ່ສັກຄືເປັນຄຸມບໍ່ ສັກບຸກອີ່ຫຼີພີ່ນ້ອງເອີຍ. ມາເບິ່ງວິຖີຊີວິດຂອງສາວໆເພິ່ນ ເຮັດໄຮ່ພີ່ນ້ອງເອີຍ. ບໍ່ລະ ກິນເບຍເບົາເມົາ ແຕ່ມາເຮັດຄັກ ບໍ່ຈູບລົງ. ຍອມຮັບວ່າຜູ້ເຖົ້າເກັ່ງຢູ່ເນາະ. ທີ່ບໍ່? ທີ່ກໍຈະໃສ່ຫ່າງໆອີກ. ເຮັດ ເຄີຍມາແບບນີ້ຄູ່ມື້ນີ້ບໍ່ໄດ້ດອກ. ເຮັດແທ້ລະບ່າວໂກຍກໍ ໂອ້ໂຕ. ເຂົ້າໄຮ່ແລ້ວຊ່ອຍກ່ອນກໍດີ. ແລະນ້ອງໆນີ້ບໍ່ໄດ້ເມືອນຳຕິນີ້? ບໍ່ເມືອນຳບໍ່? ບໍ່ແລ້ວ ເຂົາຄາວຽກເນາະ. ບໍ່ ເມືອພຸ້ນລະ ເມືອພຸ້ນລະ ເມືອງເຊໂປນພຸ້ນລະ ບໍ່ໄດ້ເມືອຢູ່ນີ້ເດ້. ເມືອພຸ້ນເລີຍບໍ່? ບາຍບາຍແດ່ຄົນສວຍ. ນ້ອງໆເພິ່ນຊິເມືອເນາະ. ເອີຍ. ເຮົາລະໄມ່ຮູ້ນະ ຢູ່ເລີຍ. ເອີ ຕົວກະຈາງ ລືເອີຍ ນາງກະຈາງ. ທີມງານກໍຊິກັບແລ້ວພີ່ນ້ອງເອີຍ ນີ້ເນາະ ກໍຊິໄດ້ລານ້ອງກັບກ່ອນ ກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ. ບາຍບາຍ FC ແດ່ເນາະ ບາຍບາຍ ບາຍບາຍແດ່ເນາະ. ມາຮອດໄຮ່ແລ້ວກໍ ນ້ອງສາວ ເບິ່ງລູກເຂີຍ ບັດນີ້ເຈັບແລ້ວ ເມື່ອຍແລ້ວ. ນ້ອງສາວຫຍັງນີ້? ບາຍບາຍ FC ແດ່ເນາະ. ຕົວເມື່ອຍແຮງເດ້ເພິ່ນວ່າ ເພິ່ນວ່າເມື່ອຍແລ້ວເພິ່ນວ່າ ທີມງານກໍຊິໄດ້ກັບເພິ່ນວ່າ. ໂອ້ ມາຄາວດຽວຢາກເມືອແລ້ວທີມງານເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວໄທຊິຂໍປິດຄລິບເລີຍເນາະ.